ກັບມາຣີວິວອັບເດດໜໍ່ໄມ້ພີ່ນ້ອງເອີຍ ໄກ່ເຂ່ຍອີກແລ້ວນີ້. ພຸ້ນນະ ຊອມແລ້ວຊອມອີກ ໄກ່ກໍມາເຂ່ຍ ຕັດຕີນໄກ່ຊະບໍ່ເນາະ. ໃຄກວ່າຊິມາຕັດໜໍ່ໄມ້ເນາະພີ່ນ້ອງ. ນີ້ໜໍ່ບັກໃຫຍ່ໜຶ່ງ ເພາະວ່າເຮົາຈະເອົາເຟືອງຖົມໄວ້ ເພາະວ່າອາກາດນີ້ມັນຮ້ອນ. ຖ້າບໍ່ຖົມຈະເຮັດໃຫ້ໜໍ່ໄມ້ນີ້ແຫ້ວ ຫຼືວ່າໜໍ່ໄມ້ນີ້ຕາຍໄດ້ເດ້ພີ່ນ້ອງ. ເຮົາຕ້ອງໄດ້ເອົາເຟືອງປົກໄວ້. ໄກ່ກໍຄວງໆ ໂອ້ຍ ຕັດຕົ້ມກິນກໍຄັກເດ້ໄກ່ນີ້ເນາະ. ເດ້ ສີ່ຫ້າໜໍ່ໃຫຍ່ໆ ລຽນກັນສ່ຳແຂນນີ້. ໂຕນີ້ເຂ່ຍອອກເບິດເລີຍ ນັ້ນກໍໄດ້. ໄກ່ກໍພະຍົດພະຍົດພີ່ນ້ອງເອີຍ. ຖົມແລ້ວຖົມອີກ ເຂ່ຍແລ້ວເຂ່ຍອີກ ຕັດຕີນມັນຊະບໍ່. ຜູ້ໃດບໍ່ສູ້ນຳໄກ່ນີ້ຫວາ ມື້ນີ້ໜໍ່ໄມ້ຂ້ອຍນະ ເອົາເຟືອງຖົມໄວ້ ແລ້ວກໍຈະເປັນແບບນີ້ ທີ່ເຮັດໃຫ້ໜໍ່ໄມ້ເຮົານີ້ແຫ້ວ ຕາຍແດດພີ່ນ້ອງເອີຍ. ຊາມໃຫ້ມັນໃຫຍ່ຈັ່ງນີ້ກໍຊິຕົ້ມກິນ ແກງກິນນີ້ເດ້ເນາະ. ນີ້ກໍໄດ້ ໃກ້ໆນີ້ ງາມໆເລີຍ.